ສຳບາຍດີທຸກຄົນ, ມື້ນີ້ນ້ອງຄິມມາຖ່າຍທອດອາຫານຍາມເຊົ້າຂອງນ້ອງຄິມເນາະ. ມື້ນີ້ແມ່ນເປັນມື້ພິເສດເລີຍ ເພາະເປັນອາຫານຊັ້ນສູງ ຄືດົນໆໄດ້ກິນເທື່ອ ຫຼືວ່າ 1 ປີໄດ້ກິນເທື່ອໜຶ່ງເນາະ ຄືເມນູໄຂ່ຈຽວໃສ່ໄຂ່ມົດສົ້ມເນາະທຸກຄົນ. ແລະ ກ່ອນອື່ນເຮົາກໍຈະໃສ່ກະທຽມໄປຂົ້ວໃຫ້ມັນຫອມກ່ອນ ແລ້ວເຮົາກໍຈະໃສ່ເປັນຜັກຊະອົມເນາະທຸກຄົນ ຫຼືວ່າຄົນລາວເອີ້ນວ່າຜັກລະເນາະ. ແມ່ນຊະອົມບໍ່? ນ້ອງຄິມເຄີຍໄດ້ຍິນ, ແຕ່ຖ້າບໍ່ແມ່ນ ນ້ອງຄິມຕ້ອງຂໍອະໄພຫຼາຍໆເດີ້. ແລະ ເຮົາກໍຈະລົງທີເດັດຂອງເຮົາລົງໄປເລີຍ. ຖືວ່າຖ້າເຮົາໃສ່ລົງໄປ ຄືແບບຈະໜາແຮງ ເພາະວ່າໝໍ້ເຮົາໜ້ອຍໜ້ອຍໜຶ່ງ, ຖືວ່າມັນຈະໜາເລີຍ. ຜັກຢູ່ທາງໃຕ້ເນາະ ເອົາໂບະລົງໄປ. ປໍ ໄຂ່ນີ້ແຕກຕຸບຕັບ ຕຸບຕັບ ຕຸບຕັບເລີຍທຸກຄົນ. ຕອນນີ້ແມ່ນເສັດເປັນທີ່ຮຽບຮ້ອຍແລ້ວທຸກຄົນ, ຄວັນຂຶ້ນມາໂພະໆໆເລີຍ. ຖືວ່າໜ້າຕາແຊບແຮງ. ໄປຖ້າເບິ່ງຕອນທ້າຍຕອນນ້ອງຄິມຮັບປະທານກັນເດີ້. Hi guys ຫຼັງຈາກທີ່ວ່າເຮົາຈືນເສັດແລ້ວ ກໍຈະມາຮັບປະທານ. ນ້ອງຄິມກິນຄົນດຽວເນາະ ບໍ່ຢາກຈະແບ່ງໃຜເລີຍ ເພາະວ່າເມນູນີ້ແມ່ນເມນູຊັ້ນສູງ ດົນໆໄດ້ກິນເທື່ອ ປີໜຶ່ງໄດ້ກິນເທື່ອໜຶ່ງເນາະ. ທີ່ຈິງຫັ້ນນະ ຊິບໍ່ໄດ້ກິນແລ້ວນະ ປີນີ້ນະ ເພາະວ່າບໍ່ໄດ້ໄປຫາເລີຍທຸກຄົນ ບໍ່ມີເວລາ. ແຕ່ກໍຕ້ອງຂອບໃຈອ້າຍໄມ້ມຸກຸນເດີ້ ທີ່ໄປຫາໃຫ້ນ້ອງຄິມ ແລ້ວກໍມາແບ່ງຊຸມກັນເນາະ. ແລ້ວກໍນ້ອງຄິມຈະເປັນຄົນແລກທີ່ຮັບປະທານໃນເຮືອນຫຼັງນີ້. ນີ້ເຂົ້າສວຍ ດຽວເຮົາມາກິນກັນເລີຍ ລອງເບິ່ງ. ເອົາຕົວໄຂ່ຫຼາຍໆ ບໍ່ຢາກແບ່ງໃຜເລີຍ ແຂກມາກໍບໍ່ຢາກແບ່ງແລ້ວນະ. ຂອງແບບວ່າມັນມີໜ້ອຍນະທຸກຄົນ. ແຊບສຸດ ປອມເລີຍ ແຊບສຸດໆໄປເລີຍ. ໄຂ່ກໍແບບແຕກຕຸບຕັບຕຸບຕັບໃນປາກເລີຍນະທຸກຄົນ. ໄຂ່ ມັນຈະແຕກຕຸບຕັບຕຸບຕັບໃນປາກເຮົາ. ກຳລັງຈະໄປໂຮງຮຽນ ແຕ່ວ່າມາຖ່າຍຣີວິວໃຫ້ທຸກຄົນໄດ້ກ່ອນ ດຽວໃຫ້ເບິ່ງກ່ອນ. ນີ້ ແຊບແຮງ ແຊບສຸດໆໄປເລີຍ. ຄວາມແຊບບໍ່ຢາກໃຫ້ວ່າ ຖ້າຄຸນແມ່ບໍ່ມາໄວນີ້ ນ້ອງຄິມກິນໝົດເດີ້. ອະລ່ອຍມາກ. ມົດສົ້ມຍັງຢູ່. ຂະນະນີ້ທ່ານພວມຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ ຕໍ່ໄປເຊີນທ່ານເບິ່ງຂ່າວຕ່າງປະເທດ. ກອບແຮງນະ ທາງເທິງນະ ກອບໆ. ເວລາເຮົາກັດອັນຖືກໄຂ່ມົດສົ້ມຫັ້ນນະທຸກຄົນ ຕຸບແຕັບ ຕຸບແຕັບ ອະລ່ອຍມາກ. ນ້ອງຄິມກໍຕ້ອງຂໍໂຕໄປກິນກ່ອນເດີທຸກຄົນ. ສຳລັບຄລິບນີ້ນ້ອງຄິມກໍຕ້ອງຂໍຕົວລາໄປກ່ອນ. ແມ່ນໃຜມັກຄລິບນີ້ ຢ່າລືມກົດໄລ ກົດ Subscribe ໃຫ້ນ້ອງຄິມແດ່ເດີ. ຂໍຂອບໃຈ. ບາຍບາຍ.